ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການປິດລະຫັດຜ່ານທຸລະກຳເນາະ. ສຳລັບຄົນໃດທີ່ວ່າລືມລະຫັດຜ່ານທຸລະກຳ ແລ້ວກໍບໍ່ສາມາດຖອນເງິນໄດ້, ຄລິບນີ້ມີຄຳຕອບ. ອັນດັບແລກເນາະ ໃຫ້ທຸກຄົນລັອກອິນເຂົ້າສູ່ລະບົບຂອງ XR Trade ເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຫຼັງຈາກນັ້ນເຫັນບໍ່ ໃຫ້ທຸກຄົນກົດເຂົ້າໄປຢູ່ໃນໜ້າໂປຣໄຟລ໌ຕົວນີ້ເລີຍ. ກົດເຂົ້າໄປປຶບເນາະ ໃຫ້ທຸກຄົນເລື່ອນລົງມາ ເຫັນບໍ່? ທຸກຄົນຈະເຫັນຄຳວ່າລະຫັດຜ່ານທຸລະກຳເນາະ, ກົດປິດເລີຍ. ໂອເຄເນາະທຸກຄົນເນາະ, ເມື່ອເຮົາກົດປິດປຶບເນາະ ຊ່ອງນີ້ໃຫ້ທຸກຄົນໃສ່ລະຫັດຜ່ານເດີທຸກຄົນເດີ. ລະຫັດຜ່ານເຮົາເຂົ້າສູ່ລະບົບຂອງ XR Trade ເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ທຸກຄົນນີ້ກົດ ເຫັນບໍ່? ເອົາລະຫັດຢືນຢັນ Gmail ນີ້. ໂອເຄ ໂອເຄ, ຫຼັງຈາກນັ້ນໃຫ້ເຮົາໄປເອົາລະຫັດຢູ່ໃນກ່ອງ Gmail ທຸກຄົນ. ເຫັນບໍ່? ເຮົາຈະໄດ້ລະຫັດເຂົ້າມາເນາະທຸກຄົນເນາະ. ໃຫ້ຄັດລອກເອົາລະຫັດນີ້ເລີຍທຸກຄົນ. ປຶບ ມາວາງໃສ່. ໂອເຄເນາະ, ຫຼັງຈາກນັ້ນໃຫ້ເຮົາໄປເອົາ 2FA ມາໃສ່ເດີທຸກຄົນເດີ. ກໍຄືແອັບຕົວນີ້ເນາະ. ນຳເອົາ 2FA ມາໃສ່. ໂອເຄເນາະທຸກຄົນເນາະ. ໂອເຄ ປຶບ ເຮົາກໍມາວາງໃສ່. ຫຼັງຈາກນັ້ນເຫັນບໍ່? ເຮົາວາງໃສ່ເປັນທີ່ຮຽບຮ້ອຍ ເຮົາກໍກົດຄຳວ່າປິດໃຊ້ງານ. ເຫັນບໍ່? ພຽງເທົ່ານີ້ເຮົາກໍສາມາດປິດລະຫັດຜ່ານທຸລະກຳເປັນທີ່ຮຽບຮ້ອຍເນາະ. ສຳລັບຄົນໃດທີ່ວ່າລືມກໍສາມາດເອົາວິທີນີ້ໄປປິດ ແລ້ວມາເປີດໃໝ່ເດີທຸກຄົນເດີ. ສຳລັບວິທີເປີດ ສຸກໄດ້ເຮັດອີກຄລິບໜຶ່ງໄວ້ແລ້ວເນາະທຸກຄົນເນາະ. ສະນັ້ນສຳລັບຕົວນີ້ຈະເປັນວິທີການປິດລະຫັດຜ່ານທຸລະກຳ ສຳລັບຄົນໃດທີ່ລືມລະຫັດຜ່ານທຸລະກຳຫົກໂຕເນາະ ໃນການຖອນເງິນ. ຖອນບໍ່ໄດ້ກໍສາມາດປິດແລ້ວກໍໄປເປີດໃໝ່ເດີທຸກຄົນເດີ.